ມີແຕ່ຊ່ວງເຊົ້າ ຄືວ່າງ່າຍນ້ອງເພິ່ນຕ້ອງໄປນອນຢູ່ຄິວລົດອີກ. ໂອ້ຍ ໄປນອນແບບໃດເດ້ ຢູ່ຄິວລົດນະ ກະບາບເດ້. ມີອັນຫ້ອງພັກເຂົາເຊົ່າ. ອໍ ເບິ່ງຕົວຈິງນຳກັນພີ່ນ້ອງເອີຍ ກະມີແຕ່ວ່າຖ້າເບິ່ງໃນຄລິບບ່າວແກ້ວແຫຼະ ຄຳວ່າບ່າວແກ້ວໄດ້ເມືອພ້ອມກັນນະເນາະ ກະໜ້າຊິໄດ້ເມືອພ້ອມກັນແຫຼະພີ່ນ້ອງເອີຍ ເພາະວ່າຖ້າຈັ່ງໃດລາວຊິເມືອ ແລ້ວກະຍັດໃຫ້ລາວເມືອພ້ອມກັນໂລດກັບນ້ອງປິນພີ່ນ້ອງເອີຍ ຊິໄດ້ມີໝູ່ລະຫວ່າງທາງອອກເມືອນີ້ພີ່ນ້ອງເອີຍເນາະ ພໍໄດ້ເຫັນຄລິບນ້ອງເພິ່ນເມືອນຳນະພີ່ນ້ອງເອີຍ ເພາະວ່າເວົ້າງ່າຍໆກະຄືຖ້ານ້ອງເພິ່ນເມືອນີ້ກະບໍ່ເຫັນແລ້ວພີ່ນ້ອງເອີຍ ກະຈັກຍາມໃດແລ້ວ ເຈົ້າກັບມາຊິໄດ້ພໍ້ກັນບາດນີ້. ບ້ານພັກວຽງໃຫຍ່ ເມືອງພູຄູນ ແຂວງຫຼວງພະບາງ. ໂອເຄ ພີ່ນ້ອງເອີຍເນາະ ກະຕາມນ້ອງເພິ່ນເວົ້າເດີພີ່ນ້ອງເອີຍ ໃນຄລິບນີ້ແຫຼະ ດຽວບ່າວຍາວຊິຕັດຂຶ້ນໜ້າຄລິບຊ່ອງໃນອັນ ຢູ່ຕໍ່ໜ້າເລີຍພີ່ນ້ອງ. ນ້ອງປິນແທ້ບໍ່ ໃຫ້ໂທຖາມດ້ວຍປາກຂອງນ້ອງອີ່ຫຼີພີ່ນ້ອງ ວ່າແມ່ນຄົນແທ້ບໍ່ ເປີດກ້ອງຂ້າງໃນກ່ອນຈັ່ງໂອນຫັ້ນນະພີ່ນ້ອງເອີຍເນາະ. ເພາະວ່າກະຄືທີ່ຜ່ານມາຫັ້ນແຫຼະພີ່ນ້ອງເອີຍເນາະ ທີ່ເຮົາເອົາເຟສບຸກໄປເນາະພີ່ນ້ອງ ບາງຄົນກະເອົາໄປແອບອ້າງຫັ້ນນະ ໃນທາງບໍ່ດີ ແມ່ນ ມັນກະບໍ່ຄັກປານໃດເນາະ. ເອົ້າ ພີ່ນ້ອງເອີຍເນາະ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເບິດຄູ່ສູ່ຄົນ ພີ່ນ້ອງເອີຍເນາະ ກະຄືເກົ່າພີ່ນ້ອງເອີຍເນາະ ມາຮັບຊົມຊ່ອງຂອງບ່າວຍາວອີກຄືເກົ່າຄືເດີມ. ຕອນນີ້ກະຢູ່ເຮືອນຊານນ້ອງປິນພີ່ນ້ອງເອີຍເນາະ. ດຽວຫຼາຍຜູ້ຫຼາຍຄົນວ່າ ອ້າວ ຄືບໍ່ເຫັນມາຢ້ຽມນ້ອງ ກະຄືເພາະວ່າພວກເຮົາກຳລັງພາກັນຢູ່ເຮືອນນ້ອງພອນ ກະເພາະວ່າເນື່ອງຈາກວ່າສັ່ງນັ້ນສັ່ງນີ້ ຍົກນັ້ນຍົກນີ້ ເບິ່ງນຳເພິ່ນຫັ້ນແຫຼະພີ່ນ້ອງເອີຍ ກະເລີຍບໍ່ໄດ້ມີເວລາມາຫານ້ອງເພິ່ນໜ້ອຍໜຶ່ງ. ມື້ນີ້ກະເລີຍແບ່ງເວລາມາຫານ້ອງເພິ່ນ ແລ້ວກະຊິມາຖາມວ່ານ້ອງເພິ່ນຊິເມືອບ້ານມື້ໃດພີ່ນ້ອງເອີຍເນາະ. ກະເປັນອີກເຄສໜຶ່ງ ເປັນອີກຜູ້ໜຶ່ງທີ່ວ່າຜົວປະສົບໄພ ເຂົ້າໄປຖ້ຳແລ້ວອອກມາບໍ່ໄດ້ພີ່ນ້ອງເອີຍເນາະ ກະໜ້າສົງສານຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າຄືນ້ອງເພິ່ນນີ້ຄືຕັດສິນໃຈເມືອບ້ານພີ່ນ້ອງເອີຍ ຄືຈະບໍ່ໄດ້ສ້າງບ້ານຢູ່ພີ້ເນາະ ກະເລີຍພວກເຮົາກະແມ່ນລະດົມເງິນສ້າງບ້ານໃຫ້ທາງນ້ອງພອນ. ສ່ວນນ້ອງປິນນີ້ແມ່ນກັບຫຼວງພະບາງພີ່ນ້ອງເອີຍ ແຕ່ບໍ່ຮູ້ວ່າເພິ່ນຊິເມືອມື້ໃດເນາະ ກະຄືໄວໆນີ້ແຫຼະພີ່ນ້ອງເອີຍເນາະ. ໄປ ຈັ່ງໃດກະດຽວໄປຫານ້ອງເພິ່ນກ່ອນ ຈັກເລັກຈັກນ້ອຍແລ້ວແມ່ນພາກັນເມືອພີ່ນ້ອງເອີຍເນາະ. ໄປ ເອົ້າ ຄືໄດ້ໝໍ້ກະທະດີແທ້. ໂອ້ຍ ພີ່ນ້ອງເອີຍເນາະ ໂດຍ ສະບາຍດີນ້ອງ ສະບາຍດີເນາະ. ນັ່ງໃນກະໄດ້ລະ ມັນຈັ່ງອັນແຈ້ງເນາະ. ນັ່ງນີ້ກະໄດ້ ແຕ່ວ່າເພິ່ນລົມກັນຢູ່ເນາະ ລົມກັນຢູ່ເຮືອນຄົວກະໄດ້ພີ່ນ້ອງເອີຍ. ແຈ້ງຢູ່ບໍ່ນ້ອງ? ໂອເຄ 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 ພີ່ນ້ອງເອີຍເນາະ. ສະບາຍດີພີ່ນ້ອງອີກຮອບໜຶ່ງເດີ ທາງນ້ອງປິນ ພີ່ນ້ອງເອີຍ. ເອົ້າ ອ້າຍຊື້ນົມມາຝາກ ບໍ່ຮູ້ວ່າຊິກິນໄດ້ຢູ່ຕິເນາະ. ຂອບໃຈ. ພີ່ນ້ອງເອີຍ ໂດຍໆ ນ້ອງ ຂອບໃຈຫຼາຍໆ. ພໍດີເປັບຊີທາງອັນໃນບ້ານເພິ່ນເອົາໃຫ້ພີ່ນ້ອງເອີຍ. ຈັກຊິຖາມນ້ອງເພິ່ນວ່າຈັ່ງໃດພີ່ນ້ອງເອີຍ. ແຕ່ວ່າຖາມວ່າເປັນແນວໃດຊີວິດຈິດໃຈນ້ອງຕອນນີ້? ກະຢາກກັບນີ້ແຫຼະ ຄິດຮອດລູກ. ຄືຄິດຮອດລູກຕອນນີ້ເນາະ. ສະພາບຈິດໃຈນ້ອງເພິ່ນແມ່ນຄິດຮອດລູກພີ່ນ້ອງເອີຍຕອນນີ້. ແລະ ໄລ່ມື້ໄລ່ຍາມແລ້ວບໍ່? ຊິເມືອມື້ໃດ? ບໍ່ ວັນສຸກກັບວັນເສົານີ້ແຫຼະ ສອງມື້ນີ້ແຫຼະ ຖ້າເບິ່ງວັນສຸກກັບວັນເສົາ. ບໍ່ແມ່ນວັນສຸກກັບວັນເສົາ? ແມ່ນ. ໂອ້ຍ ແມ່ນເມືອພ້ອມບ່າວແກ້ວບໍ່ນີ້ ພີ່ນ້ອງເອີຍເນາະ? ແມ່ນມື້ດຽວກັບບ່າວແກ້ວໄປຈັກ ອັນບ່າວທີ່ລາວມາຫາຈັ່ງມື້ເວັນນີ້. ແມ່ນ. ລາວໄດ້ເວົ້າຢູ່ບໍ່? ລາວກະເວົ້າວ່າບາງທີກະເມືອວັນສຸກກັບວັນເສົານີ້ແຫຼະ ສອງມື້. ເຈົ້າເມືອທາງໃດ? ອັນ ທາງວຽງນັ້ນແຫຼະ. ທາງວຽງນີ້ຄື ບໍ່ແມ່ນທາງປາກຊ່ອງບໍ່? ບໍ່ແມ່ນບໍ່? ທາງອ້າຍມາທາງເມືອງລ່ອງຊານ ບໍ່ແມ່ນບໍ່? ແມ່ນ. ເມືອທາງເມືອງລ່ອງຊານ. ໂດຍ. ໂອ້ ແມ່ນທາງນັ້ນນະ. ທາງຊຸມອ້າຍມານີ້ແຫຼະຫວາ? ກໍມາແລ້ວທາງນັ້ນ. ຊຸມອ້າຍມານີ້ຄືມາທາງເມືອງລ່ອງຊານຫັ້ນນະ? ໂດຍ. ເຈົ້າຊິເມືອທາງນີ້ບໍ່? ແມ່ນ. ໂອ້ ເມືອທາງນັ້ນ. ພໍດີແລ້ວ ທາງນັ້ນກໍເມືອນຳກັນກັບບ່າວແກ້ວກໍໄດ້ ມື້ດຽວກັນ ພີ່ນ້ອງເອີຍ. ນັ່ງລົດເມືອນຳກັນກໍໄດ້ເນາະ ກະເພາະວ່າບ່າວແກ້ວລາວຊິອອກເມືອກ່ອນ ພີ່ນ້ອງເອີຍ ເວົ້າງ່າຍໆ ກະເພາະວ່າລາວເປັນທະຫານ. ເພາະວ່າລາວເປັນທະຫານແລ້ວ ລາວຕ້ອງເດີນທາງເມືອກ່ອນ ພໍດີແລ້ວ ເຂົ້າມານັ້ນກະຂຶ້ນລົດເມືອພ້ອມກັນເນາະ. ແລ້ວກໍໄປແຍກກັນຢູ່ປາກຊັນບໍ ແມ່ນບໍ່? ແມ່ນ. ໄປແຍກກັນຢູ່ປາກຊັນກໍໄດ້ ສ່ວນນ້ອງກໍຊິແມ່ນຂຶ້ນທາງວຽງ ສ່ວນບ່າວແກ້ວກໍຊິແມ່ນເມືອລົງທາງເຊໂນຫັ້ນນະ ພີ່ນ້ອງເອີຍ. ພໍດີແລ້ວ ເມືອພໍມີໝູ່ມີຄູ່ປາກຄຸຍກັນເມືອນຳ. ຜູ້ດຽວບໍ່ ຈະເມືອກັບໃຜ? ເມືອຜູ້ດຽວນີ້ແຫຼະ ບໍ່ມີຄົນ. ເມືອຜູ້ດຽວເນາະ. ໂດຍ. ຄິດຮອດລູກເນາະ ໃນລະຕອນນີ້ ພີ່ນ້ອງເອີຍ. ສ່ວນເລື່ອງຜົວນີ້ແມ່ນ ຊິວ່າຈັ່ງໃດ ພີ່ນ້ອງເອີຍ ຄືສ່ວນເລື່ອງຜົວນີ້ ຖາມວ່າລືມບໍ່ ມັນບໍ່ລືມດອກເນາະ ພີ່ນ້ອງ ແຕ່ມັນກໍຕ້ອງໃຊ້ເວລາແດ່ແຫຼະ ພີ່ນ້ອງເອີຍ ໃຊ້ເວລາຢຽວຢາຈິດໃຈເນາະ. ກະມີແຕ່ວ່າວັນ ກະບໍ່ແມ່ນວັນສຸກ ກໍວັນເສົາ ພີ່ນ້ອງເອີຍ ແຕ່ວ່າກ່ອນນ້ອງຊິເມືອນະ ໃຫ້ນ້ອງໂທບອກຊຸມອ້າຍກ່ອນ ກ່ອນມື້ໜຶ່ງ. ໂດຍ. ຄືເຈົ້າຊິເມືອມື້ອື່ນ ໃຫ້ເຈົ້າບອກຊຸມອ້າຍກ່ອນນະ. ໂດຍ. ບາງເທື່ອເພິ່ນ ບາງເທື່ອພາກັນສົ່ງນ້ອງເພິ່ນຂຶ້ນລົດຂຶ້ນລາງເມືອພ້ອມກັນ ພີ່ນ້ອງເອີຍເນາະ. ເຈົ້າກໍໄປຂຶ້ນລົດຢູ່ພຸ້ນລະຫວາ? ຢູ່ ບໍ່ ຖ້າຢູ່ນີ້. ຖ້າຢູ່ນີ້ບໍ່? ໂດຍ. ໂອເຄ ໂອເຄ ພີ່ນ້ອງເອີຍເນາະ ກໍບໍ່ເປັນຫຍັງ ຄືເຮົາກໍມາລັດລົດ ເຮົາລັດລົດຢູ່ນີ້ໄດ້ບໍ່? ໂດຍ. ໂອ້ ມີຄິວລົດບໍ່ທີ່ນີ້? ມີ. ຢູ່ບ້ານນີ້ມີຄິວລົດບໍ່? ຄິວລົດຢູ່ລ່ອງແຈ້ງ. ຄືວ່າແລ້ວມາເພິ່ນກໍຕ້ອງຈອດແມ່ນບໍ່? ແມ່ນ ເພິ່ນກໍຕ້ອງຈອດ ຫາຖາມຄົນບໍ່? ແມ່ນ. ເຮົາປະເຄື່ອງຢູ່ນອກແລ້ວ ເຂົາເຈົ້າກໍຈອດຢູ່. ໂອເຄ ຄ້າຍໆວ່າເຮົາເອົາເຄື່ອງໄປຝາກໄວ້ຖະໜົນແລ້ວ ເພິ່ນກໍຊິຈອດຖາມເນາະ. ແມ່ນ. ພໍດີພີ່ນ້ອງເອີຍ ກໍພໍດີເມືອກັບບ່າວແກ້ວເລີຍກໍໄດ້ເນາະ ກໍນັ່ງລົດເມືອນຳກັນ ພໍໄດ້ມີປາກມີໝູ່ເວົ້າ ພີ່ນ້ອງເອີຍເນາະ. ຕອນເຈົ້າມານີ້ບໍ່ໄດ້ແມ່ນມາທາງນີ້ບໍ່? ມາທາງຫ້ວຍໝໍນາຕູ. ຄົນລະທາງເນາະ. ແມ່ນ. ໂອ້ ເຈົ້າເຄີຍເມືອບໍ່ທາງນີ້? ເຄີຍເມືອສອງເທື່ອ. ນັ່ງລົດມື້ໜຶ່ງນີ້ປະມານຈັກໂມງຊິຮອດນີ້? ແຕ່ 8 ໂມງເຈົ້າຂຶ້ນລົດນະ? ປະມານ ບາງມື້ກໍຮອດໄວ ບາງມື້ກໍຊ້າ. ຮອດປາກທາງໃຫຍ່ນະ ປະມານຈັກໂມງ? ທາງໃຫຍ່ 4 ໂມງຮອດບໍ່? 4 ໂມງໜ້າຈະຮອດ. 4 ໂມງໜ້າຈະຮອດທາງໃຫຍ່ເນາະ. ແລ້ວກໍຮອດບໍ່ບັດນີ້? ຮອດບ້ານເຈົ້າບໍ່? ຕື່ນມານີ້ ຂີ່ລົດຢູ່ນີ້ແລ້ວ ໄປນອນຢູ່ຄິວລົດແລ້ວຈຶ່ງຕໍ່ລົດເມືອຕອນເຊົ້າ. ອໍ ຕ້ອງໄດ້ນອນອີກຄືນ ຕ້ອງໄດ້ນອນຢູ່ຄິວລົດອີກຄືນໜຶ່ງອີກ. ໂດຍ. ບໍ່ໄດ້ຍິງລົດຕໍ່ບໍ່? ບໍ່ ເພາະວ່າບໍ່ມີລົດກາງຄືນນີ້ ມີແຕ່ເຂົາເຈົ້າໄປທາງພູເກົ້າຫຼັກ. ໂອ້ ແຕ່ວ່າຫຼວງພະບາງບໍ່ມີຄົນໄປ? ບໍ່ ມີແຕ່ຕອນເຊົ້າ. ມີແຕ່ຊ່ວງເຊົ້າ ຄືວ່າງ່າຍນ້ອງເພິ່ນຕ້ອງໄປນອນຢູ່ຄິວລົດອີກ. ໂອ້ຍ ໄປນອນແບບໃດເດ້ ຢູ່ຄິວລົດນະ ກໍບາບເດ້. ມີຫ້ອງພັກເຂົາເຊົ່າ. ອໍ ເບິ່ງຕົວຈິງນຳກັນພີ່ນ້ອງເອີຍ ກໍມີແຕ່ວ່າຖ້າເບິ່ງໃນຄລິບບ່າວແກ້ວແຫຼະ ຄຳວ່າບ່າວແກ້ວໄດ້ເມືອພ້ອມກັນນະເນາະ ກໍໜ້າຊິໄດ້ເມືອພ້ອມກັນແຫຼະພີ່ນ້ອງເອີຍ ເພາະວ່າຖ້າຈັ່ງໃດລາວຊິເມືອ ແລ້ວກໍຍັດໃຫ້ລາວເມືອພ້ອມກັນໂລດກັບນ້ອງປິນພີ່ນ້ອງເອີຍ ຊິໄດ້ມີໝູ່ລະຫວ່າງທາງອອກເມືອນີ້ພີ່ນ້ອງເອີຍເນາະ ພໍໄດ້ເຫັນຄລິບນ້ອງເພິ່ນເມືອນຳນະພີ່ນ້ອງເອີຍ ເພາະວ່າເວົ້າງ່າຍໆກໍຄືຖ້ານ້ອງເພິ່ນເມືອນີ້ກໍບໍ່ເຫັນແລ້ວພີ່ນ້ອງເອີຍ ກໍຈັກຍາມໃດແລ້ວ ເຈົ້າກັບອ້າຍຊິໄດ້ພໍ້ກັນບັດນີ້ ຖ້າມີບຸນວາສະໜາຕໍ່ກັນກໍມັນຈັ່ງເຫັນກັນອີກເນາະ. ແມ່ນ. ຖ້າວ່າບໍ່ມີບຸນວາສະໜາຕໍ່ກັນກໍແລ້ວແຫຼະພີ່ນ້ອງ ມັນຢູ່ ຄືມັນຢູ່ໄກກັນເດ້ພີ່ນ້ອງເນາະ ຄົນລະທີບຄົນລະແດນເລີຍ ຖ້າມີບຸນວາສະໜາຕໍ່ກັນ ຊັ້ນເຮົາກໍພໍ້ກັນໃໝ່ອີກຫັ້ນແຫຼະ. ໂດຍ. ບໍ່ວ່າກັນພີ່ນ້ອງເອີຍເນາະ ກະບາບນ້ອງເພິ່ນຢູ່ ຊິວ່າຈັ່ງໃດ ກະມີແຕ່ມື້ເຈົ້າຊິເມືອກະ ຊິມາກະຊິມາສົ່ງຢູ່ນີ້ກະໄດ້ ຊິມາສົ່ງເຈົ້າຢູ່ນີ້ ຂຶ້ນລົດຂຶ້ນລາງ ແລ້ວກະຊິສົ່ງຄ່າລົດຄ່ານ້ອງໃຫ້ເຈົ້າແຫຼະ ຈັກຈັ່ງວ່າກັນ ຄ່າລົດຄ່າລາງ ປະມານເທົ່າໃດ ຄ່າລົດຄ່າລາງເມືອພຸ້ນ? ກະບໍ່ຮູ້ ບໍ່ຮູ້ເນາະ. ໂດຍ ເອົາຮອດລ້ານໜຶ່ງນີ້ບໍ່ຮອດຕິ? ບໍ່ຮອດດອກເນາະ. ຖາມແບບຕົງໆເລີຍນ້ອງ ຕອນນີ້ອ້າຍຖາມແບບ ນ້ອງມີເງິນເທົ່າໃດ? ລວມເບິດເລີຍກໍໄດ້ ລວມທີ່ ກະເຮົາຈ່າຍນີ້ມັນກະໝົດແລ້ວ ເຂົາເຈົ້າຊ່ວຍ ມີແຕ່ເງິນເຂົາເຈົ້າຊ່ວຍ. ແມ່ນ ແມ່ນ. ອັນເງິນນ້ອງ ນ້ອງກໍບໍ່ມີ ມີແຕ່ເງິນເຂົາເຈົ້າຊ່ວຍ ແຕ່ເຮົາກໍເຮັດວຽກເຮັດງານນັ້ນມັນກໍໝົດ ເພາະວ່າເຮົາຈະໄດ້ແບ່ງກັນແດ່. ອັນທີ່ມາເຮັດວຽກນີ້ກໍແມ່ນເງິນນີ້ເນາະ? ແມ່ນ. ເງິນທີ່ເພິ່ນມອບໃຫ້ນີ້ບໍ່? ແມ່ນ. ກະເຫຼືອແຕ່ເງິນທີ່ວ່າເຈ້ໜໍມອບໃຫ້ບໍ່? ໂດຍ. ເງິນທີ່ວ່າກູ້ພົງກູ້ໄພໃຫ້ ອັນທີ່ເພິ່ນກູ້ໄພມອບໃຫ້ນະເບິດແລ້ວບໍ່? ກໍໝົດແລ້ວ. ໂອ້ ເພາະວ່າເຮົາເຮັດຫຼາຍແນວນີ້ ເຮົາເຮັດນີ້ເຮັດນັ້ນມັນກໍໝົດ. ເພາະວ່າພໍ່ແມ່ກໍບໍ່ມີເງິນແດ່. ເຂົ້າໃຈ ອ້າຍເຂົ້າໃຈເດີ ກະຊິເຫຼືອຢູ່ນຳທີ່ວ່າເຈ້ໜໍມອບໃຫ້ຫັ້ນເນາະ. ເທົ່ານັ້ນແຫຼະທີ່ຊິເມືອຕັ້ງໂຕ ພີ່ນ້ອງ. ກະຊິໄດ້ແບ່ງພໍ່ແມ່ພີ່ນ້ອງຢູ່ນີ້ແດ່. ອັນເງິນທີ່ ເຂົາມອບນີ້ແຫຼະ ເງິນ ຍັງຊິໄດ້ມອບ ເຈົ້າຍັງຊິໄດ້ແບ່ງໃຫ້ພີ່ນ້ອງຢູ່ບໍ່? ແມ່ນ ກະໄດ້ມອບຜູ້ລະເລັກຜູ້ລະໜ້ອຍນີ້ແຫຼະ ກໍໃຫ້ເຂົາເບິ່ງແຍງພໍ່ແມ່ຢູ່ນີ້ແດ່. ຄືເວົ້າງ່າຍໆ ຄືນ້ອງເພິ່ນກໍຊິບໍ່ໄດ້ເຕັມເມັດເຕັມໜ່ວຍເດ້ພີ່ນ້ອງເອີຍເນາະ ກໍຄືທາງນ້ອງເພິ່ນນີ້ກໍຊິມອບໃຫ້ທັງພໍ່ກັບແມ່ອີກນີ້ພີ່ນ້ອງເອີຍເນາະ. ແມ່ນ. ກໍຊິແບ່ງໃຫ້ຍາດຕິພີ່ນ້ອງອີກ ຜູ້ທີ່ເພິ່ນໄປຊ່ອຍຂົນເຄື່ອງຂົນຂອງ ທີ່ວ່າໄປຊ່ອຍເອື້ອຍນ້ອງຫັ້ນແຫຼະພີ່ນ້ອງເອີຍເນາະ. ກະແລ້ວແຕ່ເຈົ້າດອກໂຕນັ້ນເນາະ ມັນເປັນສິດຂອງເຈົ້າແຫຼະ ໂຕນັ້ນມັນເປັນເງິນເຈົ້າແຫຼະພີ່ນ້ອງ ບໍ່ມີໃຜວ່າຫຍັງດອກ. ກະອັນນັ້ນມີແຕ່ວ່າອ້າຍຊິໂທມາຢ້ຽມມາຢາມດອກ ຖ້າວ່າອັນຈະມາຮອດເຮືອນຮອດຊານແລ້ວກະ ຖ້າມີໂອກາດໄປກະຊິໄປຢ້ຽມໄປຢາມດອກ. ໂດຍ. ແຕ່ວ່າກະຄືເວົ້າແຫຼະພີ່ນ້ອງ ມັນກະໄກຢູ່ເດ້ເນາະ ຫຼວງພະບາງພຸ້ນ. ກາຍໄປບໍ່? ກາຍໃນເມືອງບໍ່ ຫຼືວ່າທັນໄດ້ຮອດ? ບໍ່ ອັນ ຍັງບໍ່ໄດ້ຮອດຫຼວງພະບາງເທື່ອ ອັນ ບ້ານນ້ອງຢູ່ອັນ ໃກ້ກາສີ ໃກ້ອັນພູຄູນ. ໂອ້ ເຂົາເອີ້ນເປັນແຂວງຫຼວງພະບາງ. ອໍ ຄົນລະເສັ້ນ ກໍຄົນລະເສັ້ນໄປກັບພູເກົ້າຫຼັກຢູ່ເນາະ. ຄົນລະເສັ້ນກັນແມ່ນບໍ່? ໄປແຍກກັນໄດ້ບໍ່? ແມ່ນ. ພີ່ນ້ອງເອີຍ ກໍມີແຕ່ FC ບໍ່ຍາວເນາະພີ່ນ້ອງເອີຍ ຖ້າມີ FC ບໍ່ຍາວທີ່ຖາມມາ ພີ່ນ້ອງໃຜຢາກໄປຫຼິ້ນນຳນ້ອງ ຫຼືວ່າຢາກໄປຢ້ຽມໄປຢາມນ້ອງຢູ່ບ້ານຢູ່ເຮືອນຢູ່ຊານ ກະບ້ານນ້ອງເພິ່ນກະຕາມທີ່ເພິ່ນບອກມື້ນັ້ນແຫຼະ ບ້ານ ບໍ່ຍາວກໍຈຳບໍ່ໄດ້ ມີແຕ່ວ່ານ້ອງເວົ້າອີກເທື່ອກໍໄດ້. ບ້ານຜາເກັ່ງໃຫຍ່ ເມືອງພູຄູນ ແຂວງຫຼວງພະບາງ. ໂອເຄ ພີ່ນ້ອງເນາະ ກະຕາມນ້ອງເພິ່ນເວົ້າເດີພີ່ນ້ອງເອີຍ ໃນຄລິບນີ້ແຫຼະ ດຽວບໍ່ຍາວຊິຕັດຂຶ້ນໜ້າຄລິບຊ່ອງໃນອັນ ຢູ່ຕໍ່ໜ້າເລີຍພີ່ນ້ອງເອີຍເນາະ ເພື່ອໃຫ້ພີ່ນ້ອງຈຳໄດ້ພີ່ນ້ອງເອີຍ. ສ່ວນເຟສບຸກນ້ອງເພິ່ນນີ້ກະມີແຕ່ບໍ່ຍາວຊິເອົາຂຶ້ນໃຫ້ກໍໄດ້ເນາະພີ່ນ້ອງເອີຍ ຂຶ້ນຢູ່ໃນອັນຄລິບຫັ້ນແຫຼະ ຖ້າວ່າ ຖ້າມີໃຜຢາກຕິດຕໍ່ຫານ້ອງເພິ່ນຫັ້ນນະພີ່ນ້ອງເອີຍເນາະ ກໍໄດ້ຄືກັນ ແຕ່ວ່າໃນການເອົາເຟສບຸກຂຶ້ນນີ້ກະຊິບໍ່ມີຄວາມສ່ຽງຫຍັງປານໃດດອກຕິ ໂຕນີ້ເນາະ ເພາະວ່າຄວາມສ່ຽງກະຢ້ານເຂົາເອົາເຟສລາວໄປປອມແປງຈັ່ງຊັ້ນຈັ່ງຊີ້ແຫຼະ ກະບໍ່ເປັນຫຍັງດອກພີ່ນ້ອງເອີຍເນາະ ກະເຮົາກະລະວັງເອົາແຫຼະ ຜູ້ຊິໂອນກະໃຫ້ໂທມາຖາມນ້ອງກ່ອນພີ່ນ້ອງເອີຍ ສົມມຸດວ່າຜູ້ເພິ່ນຢາກຊ່ອຍນ້ອງຫັ້ນນະ ວ່າເປັນນ້ອງປິນແທ້ບໍ່ ໃຫ້ໂທຖາມດ້ວຍປາກຂອງນ້ອງອີ່ຫຼີພີ່ນ້ອງເອີຍ ວ່າແມ່ນຄົນແທ້ບໍ່ ເປີດກ້ອງຂ້າງໃນກ່ອນຈັ່ງໂອນຫັ້ນນະພີ່ນ້ອງເອີຍເນາະ. ເພາະວ່າກະຄືທີ່ຜ່ານມາຫັ້ນແຫຼະພີ່ນ້ອງເອີຍເນາະ ທີ່ເຮົາເອົາເຟສບຸກໄປເນາະພີ່ນ້ອງ ບາງຄົນກໍເອົາໄປແອບອ້າງຫັ້ນນະ ໃນທາງບໍ່ດີ ແມ່ນ ມັນກໍບໍ່ຄັກປານໃດເນາະ. ເອົາ ຖືວ່າທາງນ້ອງປິນນີ້ກໍຊິເມືອບ້ານພີ່ນ້ອງເດັດຂາດເດ້ ເພາະວ່າຈິດໃຈນ້ອງເພິ່ນກໍຍ່ຳແຍ່ ທີ່ບໍ່ເຫັນຜົວກັບຄືນມານີ້ແຫຼະ ຍ່ຳແຍ່ເນາະ. ສ່ວນນ້ອງພອນນີ້ກໍຖືວ່າມີບຸນຫຼາຍໂຕທີ່ນ້ອງເພິ່ນບໍ່ໄດ້ເມືອບ້ານພີ່ນ້ອງເອີຍ ແລ້ວກະມີເພິ່ນຜູ້ ທາງຜູ້ໃຫຍ່ໃຈດີ ທາງທີມງານບ່າວຍາວ ຫຼືວ່າຕຽງນີ້ ເຮັດເຮືອນເຮັດຊານໃຫ້ ພີ່ນ້ອງເອີຍ. ສ່ວນນ້ອງປິນນີ້ແມ່ນເພິ່ນຕັດສິນໃຈເມືອຢູ່ພຸ້ນເນາະ. ມັນກໍເລີຍແບບວ່າບໍ່ໄດ້ນະ ພີ່ນ້ອງເອີຍ. ຖ້າວ່າບ່າວຍາວເຊື່ອວ່າຖ້ານ້ອງເພິ່ນຢູ່ພີ້ນີ້ນະ ມີຄົນຊ່ອຍ ທາງທີມງານຊຸມອ້າຍນະ ຈະມີຜູ້ເພິ່ນຊ່ອຍຕໍ່ເຕີມເຮືອນຊານໃຫ້ກໍມີ ຫາກແຕ່ວ່າມັນກໍເປັນສິດທິຂອງນ້ອງເນາະ ພີ່ນ້ອງເອີຍ. ນ້ອງເພິ່ນຕ້ອງການເມືອ ເພາະວ່າເປັນຫຍັງນ້ອງເພິ່ນຄືຕັດສິນໃຈເມືອຢູ່ພຸ້ນ ເພາະວ່ານ້ອງເພິ່ນຢູ່ບ້ານເພິ່ນຢູ່ພຸ້ນ ພີ່ນ້ອງ ຢູ່ກັບພໍ່ກັບແມ່ຢູ່ພຸ້ນ. ແລ້ວກະຄືນ້ອງເພິ່ນບໍ່ໄດ້ຢູ່ໃຊ້ຊີວິດຢູ່ບ້ານນີ້ນະ ພີ່ນ້ອງເອີຍ. ບໍ່ຄືນ້ອງພອນນີ້ຍັງວ່າເພິ່ນມາຢູ່ນຳຜົວເນາະ. ແມ່ນ. ເພິ່ນຮູ້ຈັກໝ່ອງທຳມາຫາກິນແລ້ວ. ສ່ວນນ້ອງພອນນີ້ ພີ່ນ້ອງເອີຍ ຢ່າງໜ້ອຍກໍນ້ອງເພິ່ນຮູ້ຈັກໝ່ອງທຳມາຫາກິນ ຮູ້ຈັກລຶ້ງເຄີຍກັບຄົນຫຼາຍແລ້ວ. ສ່ວນນ້ອງປິນນີ້ແທບຈະບໍ່ຮູ້ຈັກຄົນເລີຍນະ ພີ່ນ້ອງເອີຍເນາະ. ມັນກໍເລີຍແບບວ່າມັນຍາກໄປເບິດຫັ້ນນະ ສ່ວນນ້ອງເພິ່ນນະ. ກະແລະມີແຕ່ນ້ອງເພິ່ນກໍຍັງບໍ່ເຫັນນ້ອງເພິ່ນຍິ້ມນະ ພີ່ນ້ອງ. ຕັ້ງແຕ່ຮູ້ຈັກກັນມາກໍມີແຕ່ເສົ້າຄືເກົ່າ ແຕ່ລະມື້ຍັງບໍ່ເຫັນລອຍຍິ້ມຈັກເທື່ອ. ກໍມີແຕ່ການເວລາເທົ່ານັ້ນນ້ອງເອີຍ ທີ່ຈະຢຽວຈິດໃຈເຮົາໄດ້ ບໍ່ມີຫຍັງ. ກະເຂົ້າໃຈຢູ່ເນາະ ມັນໄປໂດຍທີ່ບໍ່ໄດ້ບອກລາກັນ. ບໍ່ຍັງເຂົ້າໃຈຢູ່ ພີ່ນ້ອງເອີຍ ໄປໂດຍທີ່ບໍ່ໄດ້ບອກລ່ຳລາກັນ ໄປແບບຈັກຕາຍຈັກແບບໃດເຮົາກໍບໍ່ເຫັນຫັ້ນນະ ພີ່ນ້ອງ. ເວົ້າກັນດອນໆນີ້ແຫຼະ ກໍຄືຕາຍກໍໃຫ້ເຫັນວ່າຕາຍນີ້ ເຮົາກໍຍັງແບບວ່າເພິ່ນຕາຍແລ້ວເນາະ. ຕາຍກໍບໍ່ເຫັນ ມີຊີວິດເຮົາກໍບໍ່ເຫັນ. ແມ່ນ ອັນນີ້ມັນແບບໄປຈັກແບບໃດຫັ້ນນະ ພີ່ນ້ອງ. ຈັກຕາຍຈັກຍັງຫັ້ນນະ ມັນບໍ່ເຫັນແບບຮອດກະດູກຫັ້ນນະ ພີ່ນ້ອງ ເວົ້າງ່າຍໆ ຄົນເຮົາເຫັນກະດູກກໍຍັງດີຫັ້ນນະ. ຈັກຊິວ່າຈັ່ງໃດແຫຼະ ມີແຕ່ວ່າຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ. ມື້ວັນສຸກ ພີ່ນ້ອງເອີຍ ຫຼືວ່າວັນສຸກຫຼືເສົາ ພີ່ນ້ອງ ຫຼືວ່າຜູ້ໃຫຍ່ໃຈດີຢາກເຊັດຢາກຊ່ອຍ ຝາກເງິນມາໃຫ້ນ້ອງກ່ອນກັບເມືອບ້ານ ຄ່າລົດຄ່າລາງເມືອບ້ານນີ້ກະຍິນດີເດີພີ່ນ້ອງເດີ. ທາງບ່າວຍາວຍິນດີເປັນສະພານບຸນໃຫ້ນ້ອງເພິ່ນ ຫຼືວ່າຖ້າເມືອບ້ານແລ້ວ ພີ່ນ້ອງຢາກເຊັດຢາກຊ່ອຍນ້ອງເພິ່ນອີກຄືເກົ່າກະໄດ້ຄືກັນ ພີ່ນ້ອງເອີຍເນາະ. ບ່າວຍາວມີເຟສບຸກນ້ອງເພິ່ນຢູ່ ເພາະວ່ານ້ອງເພິ່ນຈັ່ງໃດກໍຕ້ອງລຳບາກແນ່ນອນ ພີ່ນ້ອງເອີຍ ພາຍພາກໜ້າເນາະ ເພາະວ່າບໍ່ມີຜູ້ໃດທຳມາຫາໃຫ້ກິນແລ້ວ ພີ່ນ້ອງເອີຍ. ແລ້ວກະຖືພາຄາທ້ອງໃຫຍ່ນີ້ແຫຼະ ພີ່ນ້ອງເອີຍ. ຄືເກົ່າພີ່ນ້ອງ ຖ້າວ່າຢາກເຊັດຢາກຊ່ອຍນ້ອງເພິ່ນກະຍິນດີເດີພີ່ນ້ອງເດີເນາະ. ນ້ອງເພິ່ນນີ້ກະຖືວ່າຍັງໂສກຍັງເສົ້າຫຼາຍນະ ເຂົ້າໃຈຢູ່ເນາະ ເລື່ອງແບບນີ້. ມື້ນີ້ນ້ອງໄດ້ກິນເຂົ້າກັບຫຍັງແດ່? ກິນເຂົ້າກັບຊີ້ນງົວ. ຊີ້ນງົວ. ຊີ້ນງົວ ຊີ້ນງົວມາແຕ່ໃສ? ອັນເຂົາເຈົ້າຂ້າມື້ນັ້ນ. ຍັງບໍ່ເບິດຢູ່? ໂອ້ ຫາກໍໝົດມື້ນີ້. ໂທຫຼິ້ນນຳລູກຄູ່ມື້ຢູ່ແລ້ວຫວາ? ໂທ ລູກໂທຫາຊຸມ. ເມື່ອຍເນາະພີ່ນ້ອງເອີຍ ຈັກຊິໄດ້ພໍ້ກັນຍາມໃດແລ້ວບາດນີ້ພີ່ນ້ອງເອີຍ ກັບນ້ອງເພິ່ນກັບບາດນີ້. ຖືວ່ານ້ອງເພິ່ນມາຢູ່ນີ້ກໍເປັນເດືອນໆແລ້ວເນາະ ເດືອນປາຍແລ້ວມາຢູ່ ກໍຢາກເມືອແຫຼະ ເພາະວ່າເຮົາຢູ່ພີ້ເຮົາກໍບໍ່ມີຄວາມຫວັງຫຍັງເລີຍເດ້ພີ່ນ້ອງ. ເຮົາກໍຢາກເມືອຫາຄອບຄົວ ເມືອຫາລູກຫາເຕົ້າເຮົາພຸ້ນແຫຼະເນາະ. ຢູ່ພີ້ກະເຮົາບໍ່ໄດ້ໃຊ້ຊີວິດຢູ່ພີ້ ເໝືອນວ່າເຮົາຫົວດຽວກະທຽມດີບນະພີ່ນ້ອງ ທຳມາຫາກິນແບບໃດເນາະ. ຢ່າງໜ້ອຍເມືອຢູ່ພຸ້ນກໍຍັງວ່ານ້ອງເພິ່ນກໍມີພໍ່ມີແມ່ເນາະ. ແມ່ນ. ເອົາຊ່ອຍຢູ່ ຄຳຢູ່ພີ້ກໍຄືເຫັນແຫຼະພີ່ນ້ອງເອີຍ ພໍ່ທາງນີ້ກໍ ພໍ່ແມ່ທາງນີ້ກໍອາຍຸຫຼາຍແລ້ວ ອ້າຍນ້ອງເພິ່ນກໍມີຄອບຄົວກັນເບິດແລ້ວ ໃຜຊິມາດູແລຫາຢູ່ຫາກິນໃຫ້ເຮົາເນາະ. ເຂົ້າໃຈຢູ່ ເຮັດຈັ່ງໃດ? ເອົາ ບໍ່ວ່າກັນ ແນວໃດກໍຈັ່ງວ່າກັນພີ່ນ້ອງເອີຍເນາະ. ມີແຕ່ວ່າໃຫ້ນ້ອງສູ້ໆເດີນ້ອງເດີ. ມີແຕ່ວ່າຝາກ ອ້າຍກໍເປັນກຳລັງໃຈໃຫ້ແຫຼະ ແລ້ວຈັ່ງວ່າກັນ ເພາະວ່າມື້ນີ້ວັນຫຍັງ ອັງຄານບໍ? ແມ່ນ ວັນອັງຄານ. ພຸດ ພະຫັດ ສຸກ ຄັນເມືອວັນເສົາກໍເຫຼືອອີກສີ່ມື້ພີ່ນ້ອງເອີຍ ຄັນເມືອວັນສຸກກໍເຫຼືອອີກສາມມື້ເນາະ. ຕິດຕໍ່ສອບຖາມໄດ້ພີ່ນ້ອງເອີຍ ຖ້າວ່າຢາກເຊັດຢາກຊ່ອຍນ້ອງເພິ່ນເນາະ. ໄປ ແນວນັ້ນໄດ້ຊະເດີ ອ້າຍກະຍັງບໍ່ໄດ້ລືມເນາະ ເພາະວ່າບໍ່ແມ່ນ ດຽວຊິວ່າ ອ້າວ ອ້າຍຄືບໍ່ເຫັນມາ ບໍ່ແມ່ນເດ້ ເພາະວ່າອ້າຍຍັງຢູ່ ພາກັນເຮັດຢູ່ພຸ້ນ ເຈົ້າກໍຊິພໍຮູ້ຢູ່ເນາະ. ກໍບໍ່ເປັນຫຍັງ ອ້າຍກໍມາຢ້ຽມມາຢາມຢູ່ ພີ່ນ້ອງເອີຍ. ສູ້ໆ ແຫຼະເດີ ມີແຕ່ຄຳດຽວ ສູ້ໆ ອ້າຍກໍມີແຕ່ຄຳດຽວ ສູ້ໆ ພີ່ນ້ອງເອີຍ. ກໍຄືບ່າວຍາວເວົ້າຫັ້ນແຫຼະ ມັນບໍ່ມີຫຍັງຄຳວ່າຊິຢ້ຽວຈິດໃຈໄດ້ໃຫ້ພີ່ນ້ອງເອີຍ ນອກຈາກແບບວ່າເງິນຄຳກຳແກ້ວນີ້ແຫຼະພີ່ນ້ອງເອີຍເນາະ ທີ່ຢ່າງໜ້ອຍກະເງິນຄຳກຳແກ້ວຊິພໍຢຽວຢາຈິດໃຈ ເຮັດໃຫ້ເພິ່ນແບບສ້າງອະນາຄົດໄດ້ຢູ່ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍ ສູ້ເດີຫຼ້າເດີ. ບໍ່ວ່າກັນ ຢູ່ດີມີແຮງ ສະບາຍດີເດີນ້ອງປິນເດີ. ສະບາຍດີ ສະບາຍດີ ສູ້ໆ. ໂອ້ຍ ມີຄຳເວົ້າພີ່ນ້ອງເອີຍ ເວົ້າໄປກໍມີແຕ່ກະບາບນ້ອງເພິ່ນ. ໂດຍໆ ພັກຜ່ອນນອນໂລດ ອ້າຍກັບເມືອປະກ່ອນບັດນີ້. ໂດຍໆ ໄປກ່ອນເດີ. ໂອເຄ ສະບາຍດີລະ ໄປ. ຂອງອ້າຍບໍ? ໂອເຄ ໂອເຄ ມາ ມາ ຂອງໃນບ້ານເອົາໃຫ້. ໂອເຄ ເອົາ ຢູ່ດີມີແຮງ ໂຊກໝານລ່ຳລວຍ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ໂດຍໆ.